ເປັນຊາຍໄວ້ລາຍ ຊາຍຊາດທະຫານ ຢືນຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້ ສຽງແຄນດັງກ້ອງຟ້າໄກຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໄກ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້ ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກຫຼືມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ ຊາດລາວຜູກພັນໄມຕີ ຄວາມສາມັກຄີຮັກຂອງກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາດສະມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຫາວີອົບອຸ່ນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ອຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຮັກຊາດຮັກສາດສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເມົາ. ກ້າວເດີນພ້ອມກັນ ສຽງກລອງດັງສະໜັ່ນ ແຜ່ນດິນລາວຮຽກຫາ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ແປັບດຽວເດີ ຂໍມອດນີ້ກ່ອນ. ສຽງມັນລົບກວນເນາະ. ເອົາ ບໍ່ໃຫ້ມີສຽງລົບກວນ. ຄືຊິໄດ້ຍິນສຽງດີເນາະ ບໍ່ມີສຽງລົບກວນແລ້ວເນາະ. ສະບາຍດີທ່ານເຣນີ ສະບາຍດີນ້ອງລັດດາວອນເນາະ ສະບາຍດີສ່ຽວນາຍ ສະບາຍດີທຸກທ່ານເດີພີ່ນ້ອງເດີ. ຮູ້ສຶກອິດເມື່ອຍເໜື່ອຍຄາຍນິດໜຶ່ງພີ່ນ້ອງ ມື້ນີ້ເນາະ ເພາະວ່າມື້ວານນີ້ງານເຟສຕິວັລ ນ້ອງລັດດາວອນໄປທາງໃດບໍ່ເຫັນເດ້ ຄົນຫຼາຍ ອ້າຍບໍ່ເຫັນເຈົ້າໄດ້ວານນີ້ນະ. ໄດ້ໄປຢູ່ບໍ່? ຄົນຫຼາຍຈົນວ່າລົດເຂົາຈອດຢູ່ໃນກໍເຕັມ ຢູ່ນອກກໍເຕັມ ຈົນບໍ່ມີບ່ອນນັ້ນ ຈົນບໍ່ມີບ່ອນນັ້ນນະ ຈົນບໍ່ມີບ່ອນຈອດ ຈົນບໍ່ມີບ່ອນຈອດ ແລະກະຈົນໄດ້ປິດ ຈົນໄດ້ປິດ ບໍ່ໃຫ້ຄົນເຂົ້າ ແລ້ວບ່າຍໂມງ 2 ໂມງຈຶ່ງເປີດໃຫ້ອີກ. ແປວ່າສາມບ່ອນຈອດລົດເຕັມເບິດ ລົ້ນ ແລະກະຄົນທາງໜ້າບ້ານ ທາງໜ້າ ປະຊາຊົນທາງໜ້ານະ ເຂົາເຈົ້າໄປຈອດ ພວກໄທບ້ານແຖວນັ້ນກໍໄດ້ເງິນນຳ ເຂົາກໍເກັບຜູ້ລະ 10 ລະ 10 ລະ 10 ໄປຈອດບ້ານເຂົາ. ເຂົາກໍເປີດໃຫ້ຈອດ ເຂົາຫາເງິນ ເຂົາດີໃຈ ໄທບ້ານແຖວນັ້ນ ໂອ້ຍ ເຫັນໜ້າເຂົາດີໃຈເນາະ ເພາະເຂົາໄດ້ເງິນເນາະ. ຢູ່ໆກໍໄດ້ເງິນ ໄທບ້ານໄດ້ເງິນວ່າຊັ້ນໄປ. ວ່າມັນ ຄັນມັນລົ້ນແລ້ວ ເຂົາກໍຕ້ອງໄປຈອດຫັ້ນ ກໍບໍ່ມີທາງເລືອກ. ໄທບ້ານເອົາມາລັດເອົາໄປຈອດໃຫ້ ເຂົາໄດ້ເງິນນຳ ໄທບ້ານ ຖືວ່າເປັນໄທບ້ານໄດ້ຜົນປະໂຫຍດນຳວ່າຊັ້ນໄປ. ພວກທາງໜ້າວັດຫັ້ນນະ ເຕັມເບິດ ຈອດຢູ່ທາງໜ້າວັດບ້ານເຂົານະ ເຂົາກໍໃຫ້ຈອດ ເຂົາກໍໄດ້ເງິນ ເຂົາກໍດີໃຈ ໄທບ້ານເນາະ ເຂົາກໍດີໃຈ ວັດເພິ່ນມີຄົນມາຫຼາຍວານນີ້. ແຕ່ວ່າສ່ວນຫຼາຍ ຂໍ້ສັງເກດແລ້ວ ຄົນລາວເຮົານີ້ ມາກໍບໍ່ໝົດດອກ ຄົນລາວເຮົານີ້ນະ ຜູ້ເຖົ້າຜູ້ແກ່ກໍມາບໍ່ໄດ້ ບໍ່ມີລູກຫຼານພາມາ. ສ່ວນຫຼາຍເດັກນ້ອຍ ເດັກນ້ອຍທີ່ເກີດໃໝ່ໃຫຍ່ລຸນຢູ່ໃນປະເທດທີສາມນີ້ນະ ເດັກນ້ອຍອາຍຸ 20 30 ນີ້ນະ ເດັກນ້ອຍອາຍຸ 30 40 ນີ້ນະ ຫຼາຍ ອຸ້ມລູກຜູກເຕົ້າມານະ ຫຼາຍຈົນວ່າລົ້ນຫັ້ນແຫຼະ ມີແຕ່ພວກເດັກນ້ອຍ. ຜູ້ໃຫຍ່ເຮົານີ້ກໍລ່າຖອຍໄປແລ້ວ ແປວ່າຍ່ອງແຍ່ງໆແລ້ວ ພວກຜູ້ເຖົ້າ ພວກ 70 ນີ້ ແປວ່າ Je ne suis pas allé chez mon ໂອ້ ບໍ່ໄດ້ມາຫວາ ໂອ້ຍ ກໍບໍ່ມາເນາະ. ປີໜ້າຕ້ອງມາເດີ ຕ້ອງຢ່າຂາດເດີ ມາໃຫ້ກຳລັງໃຈກັນແຫຼະເນາະ ມາ ຄາປານໃດກໍຫາວິທີມາເດີ ປີໜ້າເດີ ຄົນຫຼາຍແທ້ໆ. ແຕ່ວ່າມີໂຄງການຊິຈັດວິທີການໃໝ່ ມີໂຄງການແບບໃໝ່ປີຕໍ່ໄປ. ການມ່ວນຊື່ນກໍຈະບໍ່ເຮັດແບບເກົ່າ ຈະມີແຜນການໃໝ່ເບິດ. ການມ່ວນຊື່ນຈະຈັດໃຫ້ໂອກາດພວກໜຸ່ມນ້ອຍ ໃຫ້ໜຸ່ມນ້ອຍມາຫຼາຍໆ ແລະກະເປັນລະບຽບຫຼາຍກວ່າ ບໍ່ມັກກະຈຸກຢູ່ບ່ອນດຽວ ກະຈຸກຢູ່ບ່ອນດຽວ ຄົນຫາຍໃຈບໍ່ໄດ້ ຄົນມາຢູ່ບໍ່ໄດ້ ຜູ້ເຖົ້າກໍຢູ່ບໍ່ໄດ້ດົນ ເຂົາກໍເມືອ ເພາະຮ້ານຄ້າຮ້ານຂາຍກໍມາຢູ່ແຕ່ໝ່ອງດຽວຫັ້ນ ຄົນກໍມາຢູ່ແຕ່ໝ່ອງດຽວຫັ້ນ ແລະສຸດທ້າຍມັນບໍ່ມີບ່ອນຫາຍໃຈເດ້ ລົມ ຂ້າພະເຈົ້າເຂົ້າໄປຢູ່ຫັ້ນໃຈຊິຂາດ ຮ້ອນກໍຮ້ອນ ແລະຢູ່ຫັ້ນບໍ່ໄດ້ ພໍ 10 20 ນາທີມັນຢູ່ບໍ່ໄດ້ ມັນຫົນຫວຍ ຕ້ອງອອກໜີຈາກຫັ້ນ ມັນຂາດອາກາດຫາຍໃຈ ຄົນຫຼາຍໂພດ ຄົນກະຈຸກຢູ່ບ່ອນດຽວກັນໂພດ. ອັນນີ້ຂໍ້ສັງເກດຂອງຂ້າພະເຈົ້າເນາະ. ຖ້າວ່າກະຈາຍໄປສອງຝ່າຍ ຈຸດແຄມປ່າພຸ້ນກໍໄປຢູ່ ມີແອັກທິວິຕີຢູ່ແຄມປ່າ ທາງນີ້ກໍມີແອັກທິວິຕີໄປໄດ້ເລື່ອງ ສອງເວທີ ເວທີໜຶ່ງຮັບແຂກຄົນຕ່າງປະເທດ ທາງການ ອີກເວທີໜຶ່ງເປັນມ່ວນຊື່ນແບບໄຮ້ຈຳກັດ ອີກບ່ອນໜຶ່ງຫັ້ນນະ ຊິເຮຮາປາຕີ້ກໍໄດ້ ເຫັນບໍ່? ນັ້ນນະ ມັນຈະມ່ວນ. ດັ່ງນັ້ນ ພວກນັກກິລາເຂົາກໍຈະໄປມ່ວນຢູ່ພຸ້ນເຕັມ. ແລະລຳວົງຕົວໃຫຍ່ນີ້ ສ່ວນຫຼາຍຄົນກໍບໍ່ຢາກຂຶ້ນເຕັ້ນ ເພາະມັນມີແຂກ ມີຜູ້ເຖົ້າຫຼາຍ ແລ້ວເຂົາກໍຊິອາຍບໍ່ ຫຼືວ່າແນວໃດເນາະ? ພວກເລັກພວກນ້ອຍເຂົາກໍບໍ່ກ້າ. ຄັນເປີດບ່ອນເວທີໃຫ້ເຂົາເບິ່ງດູນະ ເຂົາມ່ວນເຕັມທີ່ ເຫັນບໍ່ລະ? ອັນນີ້ກໍຕ້ອງຄິດ ເອົາໄປຄິດໃໝ່ເນາະ. ອັນນີ້ຂ້າພະເຈົ້າເຫັນປະສົບການ ຂໍ້ສັງເກດຂອງຂ້າພະເຈົ້າມີແບບນີ້ ມື້ວານນີ້ນະ. ຖ້າຜູ້ອື່ນຊິຄິດແນວໃດກໍແລ້ວແຕ່ ຖ້າຂ້າພະເຈົ້າເຫັນມາ ອີກກັບຮ້ານຄ້າຮ້ານຂາຍນີ້ ຫຼາຍຄົນຄິດວ່າຂາຍຕໍ່ໜ້າໄດ້ຈຸ້ມໆກັນ ມັນຈະໄດ້ຂາຍຫຼາຍ ຍາດແຕ່ ໃຜກໍຍາດແຕ່ບ່ອນໃນຫັ້ນວ່າຊັ້ນໄປ. ສຸດທ້າຍແລ້ວ ຄົນບໍ່ມີອັນເລືອກຫຼາຍເດ້ ມັນຈໍກັນໂພດ. ບາດນີ້ຂ້າພະເຈົ້າເວົ້າບ່ອນໜຶ່ງຫັ້ນ ບ່ອນຂາຍຫັ້ນ ແຍກໄປຂາຍຢູ່ນອກໆອອກໄປໜ້ອຍໜຶ່ງ ຜູ້ນັ້ນຄົນຕອມຮ້ານ ປຶກໆເລີຍ. ເພາະວ່າມັນບໍ່ໄດ້ປົນໝູ່ ເຂົາເຈົ້າມັກຢູ່ບ່ອນນັ້ນ ເຂົາເຈົ້າມັກເອົາແຫຼະ. ແຕ່ກ່ອນບໍ່ມີໃຜຢາກຢູ່ຫັ້ນ ຂ້າພະເຈົ້າເວົ້າໄປບ່ອນນີ້ນາ ເຮັດບ່ອນນີ້ນາ ຄົນກໍຍັງບໍ່ຢາກເຮັດ. ຄົນເຮົາລາວເຮົານີ້ມັນບໍ່ທັນຕັດສິນໃຈແບບອ່ານໄກນະ ຍັງອ່ານຈໍ້ໆຢູ່ເນາະ. ອັນນີ້ເລື່ອງວັດ ເລື່ອງບຸນເຟສຕິວັນມື້ວານນີ້. ແລ້ວຂ້າພະເຈົ້າກໍໄດ້ເວລາໂອກາດຂອງຂ້າພະເຈົ້າມີໜ້ອຍ ວານນີ້ເພາະໄດ້ຊ່ອຍວຽກເພິ່ນ. ທາງປະຕູທາງຫຼັງນີ້ຄົນລຸມເຂົ້າຈົນວ່ານັບເງິນບໍ່ທັນ ຈ່າຍບັດບໍ່ທັນວ່າຊັ້ນໄປ ບັດລະ 10 ບັດລະ 10 ບັດລະ 10 ນີ້ນະ. ຈົນວ່າບໍ່ຂາຍບັດ 4 ໂມງແລ້ວກໍເຊົາຂາຍ 3 ໂມງເຄິ່ງ 4 ໂມງຢຸດແລ້ວ ປ່ອຍເຂົ້າແລ້ວ. ພວກຄົນຍັງຫຼັ່ງໄຫຼມາຢູ່ ປ່ອຍເຂົ້າ ແລະເຕັມຈົນລົ້ນ. ແລ້ວຂ້າພະເຈົ້າເຮັດວຽກຕັ້ງແຕ່ 9 ໂມງ ຈົນ 3 ໂມງ 4 ໂມງຈັ່ງໄດ້ຢຸດ ແປວ່າໄດ້ໄປມ່ວນນຳໝູ່ໜ້ອຍດຽວມື້ວານນີ້ນະ. ເຫັນໃຈນ້ອງນຸ່ງເຂົາເຈົ້າບໍ່ມີຄົນ ບໍ່ມີຄົນເຮັດວຽກ ມີແຕ່ຄົນອັນນັ້ນນະ ນຸ່ງເຄື່ອງງາມແລ້ວເຂົາເຈົ້າບໍ່ເຮັດວຽກເນາະ ເຂົາເຈົ້າບໍ່ໄປຂາຍບັດ ບໍ່ໄປຂາຍປີ້ ບໍ່ໄປກຳກັບຄົນ ແລ້ວມັນບໍ່ມີຄົນເຊີວິສວ່າຊັ້ນໄປ. ມື້ວານນີ້ຂາດ ຂ້າພະເຈົ້າກໍເລີຍໄດ້ຊ່ອຍນ້ອງອະນຸສິດຫັ້ນ ກ່ຽວກັບກຳກັບເລື່ອງເງິນ ກຳກັບຄົນລົດເຂົ້າ ແລ້ວກໍສົ່ງລົດເຂົ້າ ແລ້ວຈັດລົດ. ຄົນເຮັດແບບນີ້ບໍ່ມີໃຜຢາກຕາກແດດແບບນີ້ເດີ. ຂ້າພະເຈົ້ານີ້ຈົນໜ້າແດງເບິດນີ້ແຫຼະ ຕາກແດດເບິດມື້ວານນີ້ນະ ກໍໄດ້ເຮັດເພື່ອວັດເນາະ ກໍມີຄວາມພາກພູມໃຈ ມີຄວາມພາກພູມໃຈໄດ້ຊ່ອຍເພິ່ນເນາະ ເອົາບຸນກຸສົນ ອະນຸໂມທະນາສາທຸນຳກັນເດີພີ່ນ້ອງເດີ. ເອົາບຸນ ເອົາສຸຂະພາບ ເອົາບຸນ ແລ້ວກໍເອົາຈິດໃຈໃຫ້ກັນເນາະ. ມ່ວນ ມ່ວນລະ ແມ່ນໆ ມີໝໍລຳເບິ່ງບໍ່? ບໍ່ມີ. ກະປີໜ້າຊິໃຫ້ມັນມີເລື່ອງໄວລຸ້ນມາສະແດງຫຼາຍຢ່າງເນາະ ຄິດຢູ່ ມາສະແດງເຕັ້ນ ສະແດງໂຊຫັ້ນນະ ຈະໃຫ້ມີປີໜ້າ ມີວິທີຢູ່. ກະຄິດວ່າຈະສະເໜີເພິ່ນ ໃຫ້ມັນມີລາຍການເນາະ ໃຫ້ມີລາຍການ ແຕ່ລາຍການໃນວັດມື້ວານນີ້ມັນກະໂມໂນຕອນຄືເກົ່າລະ ແບບເກົ່າ ຄົນກະເລີຍບໍ່ຢູ່ດົນ ມາແລ້ວກະເມືອ ມາແລ້ວກະເມືອ ມັນບໍ່ມີແນວອື່ນເບິ່ງວ່າຊັ້ນໄປ. ຄັນມີແນວເບິ່ງ ມີສະເປັກຕັກ ມີນັ້ນເບິ່ງນະ ມັນກະຄົນຢາກເບິ່ງເນາະ. ອັນມື້ວານນີ້ເນາະ ບັດນີ້ອັນນະພີ່ນ້ອງ ຂໍເຂົ້າລາຍການການບ້ານການເມືອງເລີຍເນາະ. ເພາະວ່າມື້ນີ້ຈະມີທາງອອກໄປຢູ່ ຈະໄປເບິ່ງຊ່ອຍເພິ່ນໜ້ອຍໜຶ່ງເດີ ອອກໄປນອກເນາະ ໄປວັດຊ່ອຍເພິ່ນໜ້ອຍໜຶ່ງ. ສະບາຍດີທ່ານສຳລານ ເພາະວ່າຫຼັງຈາກນັ້ນແລ້ວກະຍັງມີຫຼາຍຢ່າງອີກຢູ່ເນາະ. ສະບາຍດີທອນ ສະບາຍດີທຸກຄົນທຸກທ່ານເນາະ. ຂ້າພະເຈົ້າກໍໄດ້ຖ່າຍວິດີໂອທຸງຊ້າງສາມຫົວໃຫ້ພີ່ນ້ອງເຮົາເບິ່ງຫັ້ນແຫຼະ ປິວສະບັດມື້ວານນີ້ນະ. ສຳລັບທຸງຊ້າງສາມຫົວເນາະ ແຕ່ໄດ້ຖ່າຍໜ້ອຍດຽວ ເພາະວ່າເວລາບໍ່ມີວານນີ້ນະ ບໍ່ມີເວລາຈັກດີ້ ຕັ້ງຫຼັກທຸງແລ້ວກໍແມ່ນໄປເຮັດວຽກໂລດ ວ່າມື້ວານນີ້ນະ. ອັນນີ້ກະໃຫ້ພີ່ນ້ອງເຮົາຊ່ອຍກັນຄົນລະໄມ້ຄົນລະມືເດີ. ພີ່ນ້ອງທາງໃກ້ທາງໄກຢູ່ໃສກໍແລ້ວແຕ່ ໃຫ້ເອົາໃຈກັນ. ຄົນລາວເຮົານອກນີ້ຕ້ອງເປັນລາວນອກ ລາວໃນຫັ້ນ ເຂົາເຈົ້າກໍເປັນລາວໃນ. ແຕ່ຄັນຊິຖືກກັນ ຄັນຊິຮັກກັນ ກໍໃຫ້ເປີດຫຼັກກົດໝາຍ ເປີດຫຼັກການໃຫ້ມັນຖືກກັນ ໃຫ້ມັນເຂົ້າກັນ. ບໍ່ແມ່ນວ່າເຂົາເປັນຜີ ແລ້ວເຮົາຍັງຊິໄປຖືກກັບຜີຢູ່ ເຮົາກໍບໍ່ເປັນແຫຼະ ແມ່ນບໍ່? ເຮົາບໍ່ເປັນໃດ໋. ຄັນເຂົາເປັນລັດຖະບານຜະເດັດການຢູ່ ເຮົາໄປຖືກບໍ່ໄດ້ ເຫັນບໍ່ລະ? ແມ່ນບໍ່ບຸນຄົງ? ຄັນເຂົາຍອມເປັນປະຊາທິປະໄຕແລ້ວ ຍອມຮັບຄວາມຜິດແລ້ວ ເຮົາຖືກໄດ້. ເຮົາເປັນຄົນໃຈກວ້າງເດ້ ເຫັນບໍ່? ດັ່ງນັ້ນຄົນບໍ່ເຂົ້າໃຈວ່າ ເຂົາຊິເປັນຜີເປັນຫຍັງກໍຕ້ອງຊ່ອຍ ເພາະວ່າເຂົາເປັນລາວ. ໂອ້ ຄັນຊັ້ນຕອນເຈົ້າຊິຕາຍເດ້ ເຈົ້າຂ້າມນ້ຳຂອງ ເຂົາຊ່ອຍເຈົ້າບໍ່? ຂ້ອຍຢາກຖາມ ທ້າວຫຼ້າ ຢາກຖາມເຈົ້າແດ່ ຕອນເຈົ້າຂ້າມນ້ຳຂອງຫັ້ນ ເຂົາວ່າ ຂ້ອຍຊ່ອຍເຈົ້າເດີ ຂ້ອຍຊິສົ່ງທາງເຈົ້າໄປເມືອງໄທ ໄປສູນອົບພະຍົບ.